ບໍ່ລະ? ແຍ້ມໃຫ້ ມັນໄປປິດປະຕູໄວ້ແລ້ວນະ ປິດປະຕູ. ໃນເຮືອນໄດ້ປັບ ບາງເທື່ອບາງທີນີ້ ເຮົາຢ້ານແຜນີ້ ເຮົາຢ້ານແຜນີ້ ເຕັມທີ່ນີ້ປະມານຈັກ 2 ເຖິງ 3 ມື້ຊະເນາະ ໃຫ້ແຜມັນໝາດ. ລຳໄຍ. ເຈັບປວດ ນອນບໍ່ຫຼັບເລີຍ. ນອນກະກັດຄັງ. ມື້ຄືນນີ້ຫຼັບ ມື້ນີ້ມັນຈະບໍ່ຫຼັບແລ້ວ. ພີ່ນ້ອງເນາະ ຕັດພາບມາ ບັດນີ້ກະມາຢູ່ທີ່ໂຮງໝໍກຸ່ມເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ ມາຢ້ຽມຢາມທາງນ້ອງອອຍເນາະ ທາງນ້ອງເພິ່ນວ່າຜ່າຕັດແລ້ວເນາະພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າຜ່າຕັດມື້ເຊົ້ານີ້ບໍ່ ຫຼືວ່າມື້ຄືນນີ້ເນາະພີ່ນ້ອງເນາະ. ເອົາ ຫັ້ນແຫຼະເນາະ ກະມາຢ້ຽມມາຢາມເນາະ ກະມາເປັນກຳລັງໃຈທາງນ້ອງເພິ່ນເນາະພີ່ນ້ອງເນາະ ເພາະວ່າເຮົາຕິດຕາມຕັ້ງແຕ່ມື້ແລກເນາະ ນ້ອງເພິ່ນຂໍຄວາມຊ່ວຍເຫຼືອ ແລ້ວກະຕື່ນມາ ຖັດມາມື້ວານນີ້ກະເຈັບປ່ວຍກະທັນຫັນ ແລ້ວກະມາຫາແພດໝໍ ແລ້ວທາງແພດໝໍເພິ່ນວ່າໃຫ້ຜ່າຕັດດ່ວນເນາະພີ່ນ້ອງເນາະ. ໂດຍ ການຄ່າໃຊ້ຈ່າຍນີ້ກະດຽວທາງຖາມທາງຜູ້ເປັນເອື້ອຍລາວກໍໄດ້ເນາະພີ່ນ້ອງ ເພາະວ່າໜ້າຈະຢູ່ນຳກັນສອງຄົນນີ້ແຫຼະພີ່ນ້ອງເນາະ. ພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງຍາມທ່ຽງເນາະ ພັກກິນເຂົ້າກິນນ້ຳພໍດີແຫຼະພີ່ນ້ອງເນາະ. ເປີດພາບມາກໍເຫັນທາງໝໍຊຽງມາຢູ່ໂຮງໝໍກຸ່ມເມືອງເຊໂປນ ມາໃຫ້ກຳລັງໃຈທາງນ້ອງອອຍເນາະ. ອັນນີ້ທາງອັນນ່າເອື້ອຍລາວເນາະ. ສະບາຍດີເອື້ອຍ ເປັນຈັ່ງໃດທາງນ້ອງອອຍ? ຫຶ? ແລ້ວຜ່າຕັດ. ໂດຍ ເດີ ຂໍໂທດເດີ. ເຈົ້າຢູ່ນຳກັນຈັກຄົນເກາະຕອນນີ້ນະ? ສີ່ຄົນ ຫ້າຄົນ. ອໍ ເຂົາເຈົ້າມາຢ້ຽມຢາມຢູ່ແມ່ນບໍ່? ໂດຍ. ໂອ້ ຫຼາຍຄົນຢູ່ຊະເນາະ. ມາ ດຽວນີ້ນາງອອຍເປັນລູກ ຍັງເຈັບ. ຍັງເຈັບຢູ່ບໍ່ນ້ອງອອຍ? ເຈັບແລ້ວດຽວນີ້. ອັນນ່າ ຜ່າຕັດແຕ່ຈັກໂມງຊະນີ້ນະ? ດຽວນີ້. ໂດຍ ລາວຜ່າຕັດແຕ່ຈັກໂມງ? ມື້ຄືນນີ້ບໍ່ ຫຼືວ່າຊ່ວງເຊົ້ານີ້? ເຊົ້ານີ້ 9 ໂມງ. ອໍ ຜ່າຕັດມື້ເຊົ້ານີ້ເນາະ. ໂດຍ. ກໍຖືວ່າກໍຢູ່ໃນລະຫວ່າງພັກຟື້ນຮ່າງກາຍແລ້ວບັດນີ້ເນາະ. ໂອ້ ໂດຍ ໂດຍ. ອ້າຍ ເນາະ ພີ່ນ້ອງເອີຍ ບໍ່ມີຕຽງນັ່ງເນາະ ຢູ່ນີ້ກະ. ອັນວ່າທາງນ້ອງເພິ່ນກິນເຂົ້າແລ້ວບໍ່ຊະ? ກິນແລ້ວ. ກິນແລ້ວບໍ່? ໂດຍ ໂດຍ. ຍັງບໍ່ທັນໄດ້ມີໃຜເຂົ້າມາບໍ່? ບໍ່. ຍັງບໍ່? ໂອ້ ກໍໄດ້ຍິນວ່າທາງເບົາລີນະ ພີ່ນ້ອງເອີຍ ແຈ້ງມາເນາະ ແຕ່ວ່າຫາກບໍ່ຮູ້ວ່າເພິ່ນຊິເຂົ້າມາຈັກໂມງ ເພາະວ່າວຽກງານກະໄປຫຼາຍໝ່ອງຫຼາຍບ່ອນແດ່ເນາະ. ເຮົາກໍມາແຕ່ບ້ານດົງພຸ້ນໄດ໋ນີ້ກະ. ໂດຍ. ຍິງມາລົງມາພີ້ແຫຼະ ຕັ້ງໃຈມາຢ້ຽມມາຢາມນ້ອງເພິ່ນ. ນີ້ແຫຼະພີ່ນ້ອງເອີຍເນາະ. ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ໄດ້ຫຍັງກິນ? ເຮົາຊື້ໝາກແຕງ. ຊື້ໝາກແຕງ. ໂດຍ. ໂອ້ ບັດນີ້ອັນທາງແພດໝໍເພິ່ນຊິໃຫ້ນອນຢູ່ນີ້ຈັກຄືນຈັກມື້ຊະບັດນີ້ນະ? ບໍ່ຮູ້ຄືກັນ ຍັງເຂົາບໍ່ບອກ. ຍັງບໍ່ທັນໄດ້ບອກບໍ່? ໂດຍ. ຢູ່ໃນຫ້ອງພິເສດບໍ່ ຫຼືວ່າຢູ່ໃນຫ້ອງທຳມະດາ? ພິເສດໃນຫ້ອງ ອອກແລ້ວຫ້ອງຜ່າຕັດ. ອອກຈາກຫ້ອງຜ່າຕັດແລ້ວເນາະ. ບໍ່ໄດ້ຍ້າຍໄປຫ້ອງພິເສດເນາະ? ຍັງ ມື້ອື່ນ. ຢູ່ໃນຫ້ອງລວມນີ້ບໍ່? ໂດຍ. ຄັນຊິເວົ້າກໍຂຶ້ນຢູ່ກັບຮ່າງກາຍທາງນ້ອງເພິ່ນເນາະ ທາງນ້ອງອອຍ. ໂດຍ. ຖ້າວ່າຮ່າງກາຍລາວແຂງແຮງ ລາວກໍໄດ້ເມືອບ້ານໄວເນາະ. ອັນນີ້ກໍຕ້ອງຖາມທາງຕົວລາວເອງນຳເນາະ. ໂດຍ. ຄ່າໃຊ້ຈ່າຍນັ້ນເບິດເທົ່າໃດແລ້ວຊະ ອັນເອື້ອຍ? ໝົດ ແຕ່ເດັກບ່ອນນີ້ 5 ແສນ ບ່ອນນີ້ລ້ານໜຶ່ງ ໝົດ 10 ລ້ານແລ້ວ. ຮະ? ອັນຄ່າຜ່າຕັດນີ້ ທາງແພດນີ້ເພິ່ນເອົາເທົ່າໃດ? ຄ່າຜ່າຕັດ ອັນກໍ 6 ລ້ານ. ເພິ່ນເອົານຳ 6 ລ້ານ. ໂດຍ. ຄ່າຜ່າຕັດນະ 6 ລ້ານເນາະ. ບັດນີ້ອັນຄ່າກິນຄ່າຢູ່ເຮົາອີກຕ່າງຫາກຫັ້ນເນາະ. ໂດຍ ໝົດ. ຄ່າໃຊ້ຈ່າຍເບິດ. ໃຊ້ຈ່າຍຢາແດ່. ມີຢາມີຫຍັງອີກແດ່? ມີຢາ ມີສະໂລມເຂົາໃສ່ໝົດ. ລວມນັ້ນ 10 ລ້ານແລ້ວ. ອໍ ເບິດໄປນັ້ນ ເບິດໄປນັ້ນ 10 ລ້ານແລ້ວ. ໂດຍ. ໂອ້. ໂອ້ 10 ລ້ານນີ້ເງິນລາວເອງບໍ່ ຫຼືວ່າ ລາວຢືມ ແຕ່ຂ້ອຍນີ້ຢືມໃຫ້. ອັນ ບໍ່ແມ່ນເງິນລາວເນາະ? ໂດຍ. ລາວຢືມເງິນເຈົ້ານີ້ບໍ່? ບໍ່ ເງິນຂ້ອຍອັນ 5 ລ້ານ ເງິນເອື້ອຍຂ້ອຍລາວ 5 ລ້ານ ເອື້ອຍລາວກໍບໍ່ມີຄືກັນ ໃຫ້ 5 ລ້ານ ພັດເຮົາ ທີ່ເປັນແມ່ນີ້ມີ 5 ລ້ານ ຊ່ອຍລາວ 5 ລ້ານ. ເຈົ້ານັ້ນກໍ 10 ລ້ານ ມີ 5 ລ້ານເນາະ. ໂດຍ. ຊ່ອຍນ້ອງອອຍກໍ 5 ລ້ານ. ໂດຍ. ໃຫ້ຢືມເນາະ. ຢືມ. ໃຫ້ຢືມບໍ່ ຄືໃຫ້ຊ່ອຍເລີຍ? ໃຫ້ຢືມແຫຼະ ເທື່ອແມ່ກໍບໍ່ມີຄືກັນ. ເອີ ຊ່ອຍກັນເນາະ. ເອີ ຊ່ອຍກັນ ອັນນີ້ພັນມັນໄຂ້ ໂດຍ ມັນໄປເຈັບເປັນໄຂ້ກໍຊ່ອຍ ພັນມື້ໜ້າມັນດີກໍມັນຫາຄືນ. ຕັ້ງເທື່ອລາວຊ່ອຍທາງນີ້ນຳເນາະ. ເອີ ໂດຍ. ດີແລ້ວ ມັນເອື້ອຍຊ່ອຍກັນ ຕ່າງຄົນຕ່າງຊ່ອຍກັນ. ທາງເຈົ້ານັ້ນລາວຢືມມັນ 5 ລ້ານ. ໂດຍ. ບາດນີ້ນ້ອງອອຍຢືມເອື້ອຍລາວອີກກະ 5 ລ້ານ. ໂດຍ. ເປັນ 10 ລ້ານແລ້ວເນາະ. ໂດຍ. ແລ້ວບາດນີ້ບໍ່ຮູ້ວ່າຈັກຊິໄດ້ເມືອມື້ໃດບາດນີ້ເນາະ. ຍັງບໍ່ຮູ້. ມື້ຕໍ່ມື້ນີ້ເຂົາເຈົ້ານີ້ກໍຕ້ອງເກັບຢູ່ແລ້ວວ່າໃຊ້ຈ່າຍນີ້ເທົ່າໃດເນາະ. ໂດຍ ເທົ່ານັ້ນເທົ່ານີ້ພີ່ນ້ອງເອີຍ. ເອົາ ກະໃຊ້ຈ່າຍເນາະພີ່ນ້ອງເນາະ. ຄັນຊິເວົ້າ ຢູ່ໂຮງໝໍນີ້ເຮົາກໍຮູ້ແຕ່ໃດມາຢູ່ແລ້ວ ການກິນ ໂດຍ ການຢູ່ ຍິ່ງຢູ່ນຳກັນຫຼາຍຄົນ ຍິ່ງຄືເດີນທາງຂ້າມປະເທດແດ່ນີ້ ຍັງເປືອງຫຼາຍ. ເອີ. ອັນນີ້ຍັງວ່າຢູ່ບ້ານເຮົາຍັງວ່າພົກເຂົ້າພົກນ້ຳມາກິນເອງແດ່ເນາະ. ໂດຍ. ພໍບໍ່ເປືອງແດ່ພີ່ນ້ອງ ມີພີ່ນ້ອງມາຢ້ຽມມາຢາມກໍຖືເຂົ້າມານຳ ຖືແນວຢູ່ແນວກິນມາແຕ່ເຮືອນແຕ່ຊານ. ໂດຍ. ປະຢັດໄປນຳ ຖ້າວ່າຊື້ເບິດເລີຍນີ້ຍັງຊິເປືອງຫຼາຍ. ເອື້ອຍນ້ອງກໍຍັງບໍ່ມີ ອີ່ອອຍນີ້ ນັ່ງແຕ່ສອງຄົນເອື້ອຍນ້ອງເຂົາ. ອ້າຍກໍບໍ່ມີ ມີແຕ່ສອງຄົນເອື້ອຍນ້ອງ. ໂດຍ ໂດຍ. ນີ້ມີຫ້າຄົນນີ້ ລູກຂ້ອຍອີກມາຢາມ ລູກຂ້ອຍ ຢູ່ໃນນີ້ບໍ່? ໂດຍ. ໂດຍ ໂດຍ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ. ຂອບໃຈ. ໄປ ດຽວພາເຮົາເຂົ້າໄປເບິ່ງໃນນີ້ເດີ. ໂດຍ. ຢູ່ໃນຫ້ອງພຸ້ນແຫຼະເນາະ. ໂດຍ. ໄປພີ່ນ້ອງເນາະ ດຽວໄປຮັບໄປຊົມເບິ່ງທາງນ້ອງອອຍເນາະ ຢູ່ໃນຫ້ອງພຸ້ນແຫຼະພີ່ນ້ອງເນາະ. ໄປ ຮຽບຮ້ອຍເນາະ ເຂົ້າມາ ພີ່ນ້ອງເອີຍ ເຈັບ ຊິເຈັບແຮງເນາະ. ຄິດເຫັນສະພາບນີ້ ໂອ້ ພີ່ນ້ອງ ຖ້າບໍ່ໃຈບໍ່ສູ້ດີລໍນີ້ ອັນນີ້ກໍຊິເປັນທໍ່ອັນນ້ຳຍ່ຽວລົງມານີ້ເນາະ. ໂດຍ. ເອົານ້ຳເກືອໃສ່ນີ້ນີ້ເນາະ. ເວົ້າຫຼັງຫຼາຍບໍ່ໄດ້ເດ້ນີ້ເນາະ. ເປັນຈັ່ງໃດນ້ອງ? ສະບາຍດີ. ໂດຍ ສະບາຍດີ. ພີ່ນ້ອງເອີຍ ເຈັບ. ເຈັບບໍ່ລະ? ໂດຍ. ຢ້ຽມ ໃຫ້ ມັນໄປປິດປະຕູໄວ້ແລ້ວນະ ປິດປະຕູ. ອົດເອົາ ອົດເອົາເນາະ. ຕອນນີ້ກໍຍັງເຈັບແຮງຢູ່ບໍ່? ເຈັບ. ຜ່າຕັດນີ້ແຜໃຫຍ່ເຕີບເດ້ນີ້ເນາະ. ກິນເຂົ້າໄດ້ແລ້ວບໍ່ລະ? ຍັງ ເຂົາໃຫ້ກິນ. ຮະ? ບໍ່ໄດ້ໃຫ້ກິນ. ໂອ້ ຍັງບໍ່ທັນໄດ້ໃຫ້ກິນແນ່ເນາະ. ໂດຍ. ເອົາ ໄວ້ໃສ່ນີ້ໄປ. ໂດຍ ໂດຍ. ເນາະ ມັນເນາະ. ຍັງບໍ່ຮູ້ວ່າມື້ໃດຊິໄດ້ເມືອບັດນີ້ເນາະ. ຕອນນີ້ຮ່າງກາຍລາວຍັງເຈັບຢູ່ນີ້ພີ່ນ້ອງ ເພາະວ່າຜ່າຕັດມື້ເຊົ້ານີ້ 9 ໂມງເນາະ ຫາກໍອອກມານີ້. ດີແລ້ວລະ ເຮົາຜ່າຕັດນີ້ກໍປອດໄພແຫຼະ ມີແຕ່ວ່າເຮົາລໍພັກຟື້ນ ອົດເອົາເນາະ. ຖ້າວ່າຮ່າງກາຍເຮົາແຂງແຮງໄວ ເຮົາກໍຊິໄດ້ເມືອບ້ານໄວ ແລ້ວກໍເມືອຮັກສາຢູ່ບ້ານອີກຮອບໜຶ່ງບາດນີ້ເນາະ. ໂດຍ. ອັນນີ້ທາງເອື້ອຍບໍ່ ເສື້ອແດງ? ເອື້ອຍເຂົານີ້ສອງຄົນ. ເອື້ອຍແທ້ໆນີ້ບໍ່? ເອື້ອຍແທ້. ເອົາມາພີ້ກໍໄດ້ ເອື້ອຍເຈົ້າມາພີ້. ເອົາສະ ຈະລາ. ເອີ ໄດ້ອີກດອກ. ໂດຍ ເອົາ ສະບາຍດີກ່ອນເນາະ. ສະບາຍດີ ສະບາຍດີ. ຜູ້ເອື້ອຍທີ່ວ່າເອົາຜົວຫັ້ນເດ້ເນາະ. ຢູ່ ມີເອື້ອຍພີ່ນ້ອງນຳກັນສອງຄົນພີ່ນ້ອງ. ແມ່ຕູ້ນີ້ຢ້ານມາບໍ່ໄດ້ດອກເນາະ. ຢູ່ເຮືອນພຸ້ນລະ ທາງແມ່ລາວກະ. ຈູບໍ່? ນະ ກະດອກ ຜູ້ຊາຍຈູ ຜູ້ຊາຍໄປພັດລົມ ໄປພັດລົມ. ຮ້ອນ ບໍ່ມີພັດລົມ ເນາະ ຮ້ອນແທ້ນີ້ເນາະ ພັດລົມບໍ່ມີບໍ່? ພັດລົມບໍ່ມີເນາະ. ລູກຂ້ອຍມາເອົາຢູ່ເຮືອນພຸ້ນ. ອໍ ເມື່ອມີຄົນເມືອເອົາພັດລົມແລ້ວບໍ່? ເອົາ. ອໍ ໂອເຄຊະ. ເອົາບີກ່ອນເນາະ ລາວຮ້ອນ ຮ້ອນແຮງພີ່ນ້ອງ. ແຕ່ເຮົາຄົນເຮົາບໍ່ເປັນຫຍັງ ຮູ້ສຶກວ່າຄືຫາຍໃຈຄືຊິຜືດໆເນາະ. ເຈັບ. ຕີງແຮງບໍ່ໄດ້ເດ້ນີ້ເນາະ. ຄັນຊິວ່າກໍຕີງໄດ້ແຕ່ຫົວນະເນາະ. ນັ້ນແຫຼະ ເບິ່ງລາວເດີເອື້ອຍເດີ. ໂອ້ ນັ້ນແຫຼະ ນ້ອງມີຄົນດຽວຊ້ຳເນາະ. ດູແລເບິ່ງລາວ. ມາລາວແຂງແຮງໂອເຄມາ ລາວກໍຊິ ເວລາເຮົາເຈັບປ່ວຍ ລາວກໍຊິອັນນີ້ແຫຼະເນາະ. ຕາມຫຍັງກະນະ ໄປ. ນ້ຳຕານີ້ໄຫຼຕະຫຼອດເລີຍເນາະ. ໄຫຼຕະຫຼອດ ເຈັບ. ແຂນບາຍເອື້ອຍ. ຈ່ອຍ. ບໍ່ ເຮົາວ່າເບິ່ງຄືໜ້າລາວຄືຊິເບັ່ງໆຢູ່ເດ້. ໃສ່ສະໂລ ເນາະ ຄືວ່າໜ້າຄືຊິບວບໆຢູ່ເດ້. ໂອ້ ມື້ນັ້ນຄືວ່າໜ້າຊິຜອມໆ ສົງໄສເປັນນຳໃສ່ນ້ຳເກືອນີ້ເນາະ. ລາວກໍຊິເບັ່ງໆແດ່. ເຂົາໃສ່ໝົດ ສີ່ ສາມຖົງ ສາມຖົງເລີຍເນາະ. ສີ່ຖົງ. ໂອ້ ພໍນະຊະ. ມາໃສ່ໂຕນີ້ນີ້ ໜ້າຕານີ້ຊິເບັ່ງໂລດໄດ໋ ບວມ ມີລາສີໂລດໄດ໋ເພິ່ນຮ້ອງ. ຈັກມື້ບາດນີ້ຊິໄດ້ນອນລະ? ບໍ່ຮູ້ຄືກັນ. ບໍ່. ເຂົາບໍ່ໄດ້ບອກ. ກໍເຕັມທີ່ນີ້ ຜ່າຕັດແບບນີ້ນີ້ຊິປະມານ 3 ມື້ເນາະ. ແຕ່ວ່າກໍເວົ້າຍາກ ມັນຂຶ້ນຢູ່ກັບຮ່າງກາຍທາງນ້ອງອອຍວ່າລາວຊິເຊົາໄວ ຫຼືວ່າຈັ່ງໃດ. ເມື່ອມັນມີເງິນ. ຮະ? ບໍ່ມີເງິນ. ຄັນເຂົາໃຫ້ເມືອກໍເມືອ ຄັນເຂົາໃຫ້ຢູ່ກ່ອນກໍຢູ່. ບໍ່ມີເງິນ. ບໍ່ມີເງິນ. ຕາມເຂົາ ຕາມ ເງິນເຮົານີ້ ຕາມແພດໝໍເພິ່ນວ່າ. ເຮົາເຮັດເຮືອນບໍ່ມີເງິນ ນ້ອງເຈັບ. ເງິນອັນທາງນ້ອງນະຢືມ 5 ລ້ານເນາະ. ອໍ ບັດນີ້ອັນວ່າ ເງິນເຈົ້ານະວ່າຊິເຮັດເຮືອນ ບໍ່ໄດ້ເຮັດເຮືອນຊ້ຳບັດນີ້. ອໍ ນ້ອງປ່ວຍກ່ອນກໍໄດ້ມາໃຊ້ຈ່າຍທາງນີ້ເນາະ. ລູກເຮົານີ້ ລູກສີ່ຄົນ. ອໍ ຍັງເດັກນ້ອຍຊ່ຳນີ້. ໂດຍ. ໄດ້ຜູ້ນັ້ນກໍຜ່າຕັດຄືກັນ. ອັນນີ້ ນີ້ກໍຜ່າຕັດ. ເຈົ້າກໍຜ່າ ໄດ້ລູກກໍຜ່າຕັດຄືກັນບໍ່? ອ້າວ ປີ ເງິນ ຫຼາຍປີຊິ ມັນໜ້າຊິຜູ້ເບືອປະ. ໂອ້ ປະຄືຊາວບ້ານ ເບືອປະ ແຕ່ປີ 2024 ເດືອນ 10 ເດືອນ 12. ໜ້າຊິໄປເບືອປະຄືກວຍຕັງວີນ. ໂດຍ ໂດຍ. ຢືມເງິນຄົນໃນບ້ານຕອນລາວບໍ່ສະບາຍ. ບ້ານ ເອົາໄປເບືອປະຄືປະກວຍຕັງວີນ. ໂດຍ. ຕາງປະລຽວເຮົາບໍ່ຮູ້. 10 ລ້ານ 12. ຄ່າໃຊ້ຈ່າຍນະເບິດໄປ 10 ລ້ານແລ້ວເນາະ. ທາງກິນແດ່ ໃຊ້ຈ່າຍຢ່າງອື່ນ. ໂດຍ. ແຕ່ວ່າຜ່າຕັດນັ້ນຄື 6 ລ້ານເນາະ ເພິ່ນເອົານຳນະ 6 ລ້ານກີບ ຕາມທີ່ນ້ອງເພິ່ນແຈ້ງມາເມື່ອວານນີ້ພີ່ນ້ອງ. ບັດນີ້ອັນນ່າ ຄ່າກິນຄ່າຢູ່ເຮົານີ້ແຫຼະເນາະ ຊື້ນ້ຳຊື້ໃນຊື້ຫຍັງນີ້ແຫຼະ. ຮ້ອນເນາະ ຄັນວ່າຄືຍ້າຍຂຶ້ນໄປຫ້ອງພິເສດຍັງວ່າມີແອເນາະ. ມື້ອື່ນເຂົາຈະຍ້າຍ. ຫ້ອງພິເສດກໍຊິຄືນໜຶ່ງກໍປະມານ 150,000 ນີ້ແຫຼະ ເຂົາເຈົ້າເອົານະແຕ່ເກົ່າ. ໂອ້ຍເນາະ ລຳບາກ. ພໍ່ກໍບໍ່ມີ ພໍ່ປະ ເຈັບ. ປະແຕ່ນ້ອຍໆ ເມຍຢາກໄດ້ ຢາກໄດ້ ໄປຊິແວະເອີ້ນກ່ອນຊິມີຫຍັງ ໄດ້ລູກຊາຍ. ເອົາເງິນເອົາໄທລົງຊູ ຄັນເອົາ. ໂດຍ. ແຜນີ້ຊິໃຫຍ່ເຕີບເດ້ ແຜນີ້ເນາະ ເຈົ້າຕັດນີ້. ໂດຍ ແມ່ນ. ມີອັນຕັດຈັກໝ່ອງ ກໍສອງໝ່ອງບໍ່ລະ? ໝ່ອງແຜນີ້ສອງບໍ່? ໜ້າຈະສອງແຫຼະ. ສອງບໍ່? ໂດຍ. ຕັດສອງ ຕາຈົນລາຍຕະຫຼອດ. ໂອ້ ລົງກໍບໍ່ເຫັນ. ເຮົາ ເຈົ້າບໍ່? ຕະຫຼອດເລີຍ. ເຈົ້າບໍ່ນ້ຳຕາໄຫຼ? ຕາໄຫຼບໍ່ມີເຮືອນ. ເອົາ ດູແລນ້ອງກ່ອນເນາະ ເຮັດແນວໃດ? ລາວເຈັບແຮງພີ່ນ້ອງ. ເມື່ອວານນີ້ຕອນແລງວ່າຊິລົງມາຢູ່ ກໍມັນພໍດີອັນໄປເຮັດວຽກພຸ້ນແດ່ ມັນຄ່ຳ ກໍເລີຍບໍ່ໄດ້ລົງມາເມື່ອວານນີ້. ອ້າຍເພິ່ນລົງ ບ່າວລີລາວໃຫ້ເງິນ 2 ລ້ານ. ບ່າວລີລາວເຂົ້າມາແລ້ວບໍ່? ໂດຍ. ເອົາອອກໄປແລ້ວບໍ່? ອອກໄປແລ້ວມື້ຄືນນີ້. ອໍ ບ່າວລີລາວເຂົ້າມາມື້ຄືນນີ້ບໍ່? ໂດຍ. ອໍ ໂດຍ ຍິນທາງເພິ່ນແຈ້ງມາບອກອ້າຍຢູ່ ທາງບ່າວລີກໍ ເພິ່ນໄດ້ເອົາໄວ້ຄ່າໃຊ້ຈ່າຍສົມທົບຊ່ອຍກັນຫັ້ນແຫຼະເນາະ ຄ່າປິ່ນປົວເຮົາ. ໂດຍ. ເພາະວ່າຍັງຢືມໜີ້ທັງປ້າ ແລ້ວກໍທັງເອື້ອຍເນາະ ຄົນລະ 5 ລ້ານພຸ້ນພີ່ນ້ອງ. ຕອນນີ້ຍັງບໍ່ຮູ້ວ່າຈັກມື້ຊິໄດ້ເມືອອີກ. ບ່ອນນຳແຕ່ມາຊ່ວຍແທ້. ຂ້ອຍກໍເອື້ອຍຄືກັນ ຂ້ອຍ ເປັນເອື້ອຍໃຫຍ່ເນາະ. ເປັນເອື້ອຍໃຫຍ່ ອັນນີ້ເອື້ອຍແບບລູກຄີງໆເລີຍເນາະ ເອື້ອຍຕິດເລີຍ. ຂ້ອຍເອື້ອຍພີ່ເອື້ອຍນ້ອງ. ມັນກໍຢູ່ນຳຂ້ອຍນີ້ ຢູ່ເຮືອນຕາງ. ເຫັນໃຈເລີຍພີ່ນ້ອງ ເຫັນໃຈຜູ້ຍິງເນາະ. ກ່ຽວກັບມື້ນີ້ນີ້ ກ່ຽວກັບມົດລູກອີ່ຫຍັງນີ້ ໂອ້ ແມ່ນເວົ້າແລ້ວເຫັນໃຈແຮງ ແບບວ່າ ພະຍາດ. ແມ່ນ. ເຈີມານີ້ ອາຍຸເຈັບແຮງ. ເນາະ ກະຫັ້ນແຫຼະ ຜູ້ຢູ່ນຳກະເບິ່ງນ້ຳຖົງນ້ຳເກືອ ຖ້າມັນເບິດຈັ່ງໃດກະແຈ້ງບອກທາງແພດເນາະ ໃຫ້ເພິ່ນມາປົດມາຫຍັງເດີ. ຄືໄປຍັງຊິບໍ່ນັ້ນປານໃດດອກ ຊ່ຳເນາະ. ໂອ້ ຮ້ອນເນາະ ແລະ ມື້ເອົາພັດລົມມາເນາະ. ເອົາພັດລົມ ເປີດ ມີພັດລົມພີ່ນ້ອງ ມັນຮ້ອນແຮງ. ເອົາໃຈ ລູກເຈົ້າບໍ່? ເອີ ນອນຖອດເສື້ອເລີຍເນາະ ລູກລາວກະ ເສື້ອກໍບໍ່ມີ. ຮ້ອນແຮງ. ມັນແຄ່ເລັກລາຍເອົາ. ຈັບແຂນເອື້ອຍຕະຫຼອດເລີຍນີ້ເນາະ. ເຈັບ. ເອົາອອກກະແມ່ກະ ພັດວີຫັ້ນເນາະ ຮ້ອນ. ບາດນີ້ເອື້ອຍນັ້ນຊິນອນຢູ່ນີ້ບໍ່ ມື້ແລງກັນ? ນອນຢູ່ເບິ່ງນ້ອງນີ້ເນາະ. ເອີ ເບິ່ງນ້ອງ. ບໍ່ມີອ້າຍ. ອ້າຍກໍບໍ່ມີ ເອື້ອຍນີ້ແຫຼະ. ດີແລ້ວເນາະ ຢ່າງໜ້ອຍກໍເຮົາຜ່າຕັດອອກມາແລ້ວກໍປອດໄພແລ້ວເນາະ. ເອີ ມີແຕ່ວ່າເຈັບນີ້ກໍເຮົາ ມັນຍັງແຜມັນຍັງໄໝ້ຢູ່ ໃຫ້ອົດເອົາຫັ້ນແຫຼະເນາະ. ເອີ ຕາມບາດຕາມກຳ ເພາະວ່າມັນແຜນີ້ມັນກໍຕ້ອງເຈັບຢູ່ແລ້ວເນາະ. ເປັນທຳມະດາ. ເອົາປາກເຈັບ ອົດໃຫ້ມັນໄດ້ ອົດນະ ອົດທົນເອົາຫັ້ນແຫຼະ. ຈັ່ງໄອ້ ໄອ້ຢູ່ນີ້ຍັງ ຄັນວ່າ ຄືຖ້າຊິເມືອເຮືອນໄດ້ປັບ ບາງເທື່ອບາງທີນີ້ ເຮົາຢ້ານແຜນີ້ ເຮົາຢ້ານແຜນີ້ ເຕັມທີ່ນີ້ປະມານຈັກ 2 ເຖິງ 3 ມື້ຊະເນາະ ໃຫ້ແຜມັນໝາດ. ລົດໃຫຍ່ ລົດຈັກ. ບໍ່ ຄັນວ່າເມືອນັ້ນບໍ່ຍາກດອກ ເຮົາຊິເມືອສົ່ງກໍໄດ້ ເຮົາຊິຮັບສົ່ງກໍໄດ້ ເພາະວ່າ ເມືອເຮືອນຈະເມືອ ກໍໄປເມືອສົ່ງ ບໍ່ຍາກດອກ ເມືອສົ່ງ ເຮົາຊິເມືອສົ່ງທາງນອກເພິ່ນກໍໄດ້ ເຮົາຊິອາສາເມືອສົ່ງກໍໄດ້. ເຈົ້າ ກັບເມືອ ແຕ່ວ່າຕ້ອງຖາມທາງແພດນຳວ່າເພິ່ນໃຫ້ເມືອມື້ໃດ. ບາງເທື່ອບາງທີບັດນັ້ນຄືເຮົາເມືອບ້ານກ່ອນຫັ້ນນະ. ຖ້າວ່າຢ້ານບໍ່ສ່ຽງເມືອບ້ານກ່ອນໂລດ ຢ້ານບໍ່ມີຜູ້ພາເມືອນະພີ່ນ້ອງ. ແຕ່ວ່າຖ້າ ຫາຄືເມືອມື້ອື່ນ ຫຼືວ່າມື້ຮືມື້ກ່ອນນີ້ກໍໄດ້ ໄປເຊັນສີອາສາໝູ່ສົ່ງ. ໂດຍ. ແຕ່ມາລັດເລີຍ ລັດຈັກ ໄອ້ຄືງານກະເຈົ້າຢູ່ເລີຍ ຄອຍເພິ່ນມາ. ນັ້ນແຫຼະ ຄັນວ່ານ້ອງເພິ່ນເມືອສົ່ງນັ້ນ ບໍ່ຕ້ອງຈ້າງລົດໂດຍສານຫຍັງເດີ. ເຮົາຊິອາສາເມືອສົ່ງດອກເດີ. ມີແຕ່ວ່າໃຫ້ທາງນ້ອງອອຍນັ້ນຕິດຕໍ່ຫາອ້າຍ. ໂດຍ. ບໍ່ຍາກດອກ ຫຼືວ່າອ້າຍຊິຕິດຕໍ່ຫາເຈົ້າກໍໄດ້ ອ້າຍຊິຊ່ອຍເດີ. ໂດຍ. ເມືອສົ່ງຮອດເຮືອນຮອດຊານພຸ້ນແຫຼະ ຊ່ອຍກັນນັ້ນແຫຼະພີ່ນ້ອງ. ແມ່ເຮົາຊິວ່າ ຍັງວ່າລະເຫັນຢູ່ ຫາກລາວກໍຕາມຜູ້ເຖົ້າເນາະ. ລາວກໍຫູບໍ່ໄດ້ຍິນແມ່ນຫຍັງລະ. ລຳບາກ ບໍ່ໄດ້ຍິນ ລາວຢູ່ເພິ່ນກໍລາວບໍ່ໄດ້ກິນເຂົ້າເລີຍ. ອຸກນຳລູກເດ້ ບໍ່ໄດ້ກິນເລີຍເຂົ້າ. ກໍເບື່ອມັນ ເນາະ. ເຈັບ. ເຕັມທີ່ນີ້ 3 ມື້ ເພື່ອໃຫ້ແຜນີ້ມັນໝາດ. ຄັນວ່າແຜຍັງບໍ່ເຊົາໝາດນີ້ ເຮົາຢ້ານເມືອບ້ານນັ້ນ ບໍ່ຊຽງຄິດວ່າຢ້ານດຽວມັນຊິຕິດເຊື້ອຕິດຫຍັງນີ້. ໂອ້ ລຳບາກອີກເດ້ ເປັນໜັກມາອີກນີ້ ໜັກກວ່າເກົ່າເລີຍເດ້ບາດ. ເພາະສະນັ້ນນີ້ ຢາກໃຫ້ແຜມັນໝາດກ່ອນ ແຜທີ່ຜ່າຕັດນະ ໃຫ້ມັນຂ້າເຊື້ອໄດ້ລະດັບໜຶ່ງ ແລ້ວເມືອບ້ານເຮົາຈັ່ງ ເຮົາທາ ເຮົາຈັ່ງຮັກສາເອົາຫັ້ນນະ. ເພາະຢູ່ບ້ານເຮົາໜຶ່ງມາ ມັນເປັນນ້ຳເປັນໃນເນາະ ມັນບໍ່ສະອາດສະອ້ານ ເວລາເຮົາອາບນ້ຳອາບໃນຊີ້ ຢ້ານເດ້. ມັນຕິດເຊື້ອມານີ້ ໂອ້ຍ ເຈັບໂລດແຫຼະ. ຄັນວ່ານອນນີ້ ນອນຫຼັບຢູ່ບໍ່ລະ? ແມ່ນ ນອນຫຼັບແບບເຈັບຫູ ບໍ່ໄດ້ ບໍ່ໄດ້ ນອນບໍ່ຫຼັບບໍ່? ເຈັບເນາະ ເຈັບ. ຕ້ອງເຈັບປວດ ນອນບໍ່ຫຼັບເລີຍ. ນອນແກະໆ ຄ້າງ. ມື້ຄືນນີ້ຫຼັບ ມື້ນີ້ມັນຈະບໍ່ຫຼັບແລ້ວ. ລະບາຍນະປາ. ເອົາ ເອົາເນາະ ເບິ່ງກັນນັ້ນແຫຼະ ທາງອ້າຍກະຕອນນີ້ກະຍັງບໍ່ມີຫຍັງມາເພີ່ມເຕີມເນາະ. ໂດຍ. ມາແວະມາໃຫ້ກຳລັງໃຈ ອ້າຍກໍລົງມາແຕ່ບ້ານດົງພຸ້ນເດ້ ເດີນທາງກໍເກືອບ 30 ກິໂລພຸ້ນເນາະ. ຈົບຈາກນີ້ອ້າຍກໍຊິລົງໄປ ຂຶ້ນໄປພຸ້ນອີກ ໄປວຽກຢູ່ພຸ້ນອີກຄືເກົ່າ. ແຕ່ວ່າການສົ່ງ ການເມືອສົ່ງເມືອບ້ານນີ້ ອ້າຍຊິອາສາເມືອສົ່ງກໍໄດ້ເດີນ້ອງເດີ. ໂດຍ. ບໍ່ຕ້ອງໃຫ້ລົດໂດຍສານເພິ່ນມາສົ່ງ ຫຼືວ່າບໍ່ຕ້ອງຂີ່ລົດຈັກເມືອກໍໄດ້ ເພາະວ່າຢ້ານວ່າແຜມັນຊິອັນນີ້ເນາະ. ເອົາເດີ ເອົາລູກມາພີ້ກ່ອນ ຈັບບັດນີ້ ລູກມາພີ້ກ່ອນ. ເອົາ ມານີ້ເຈົ້າ ຈັບນີ້ເຮົານີ້ ຈັບລົດ. ເຮົາຈັບລົດ ຈັບມີແຮງລົດ ບໍ່ຕ້ອງຢ້ານມັນເຈັບດອກ. ບາດນີ້ກະຫັ້ນແຫຼະພີ່ນ້ອງເນາະ ຝາກທາງພີ່ນ້ອງປ້າລຸງເຮົາອີກຄືເກົ່າຄືເດີມເນາະ. ປັດເສຍ. ຮ້ອນແຮງພີ່ນ້ອງເອີຍ ປາດໂທ້ ຈັ່ງໃດ ເບິ່ງນຳກັນຫັ້ນແຫຼະເນາະ. ມີແຕ່ວ່າຫັ້ນນະ ອັນທາງອ້າຍຊ່ວຍເຫຼືອເບື້ອງຕົ້ນເຈົ້າຫຼາຍໆເດີ. ໂດຍ. ເປັນຊື້ນ້ຳຊື້ໃນໃຫ້ທາງພີ່ນ້ອງມາຢ້ຽມມາຢາມຫັ້ນແຫຼະເນາະ. ໂດຍ. ໂດຍ ເອົາລະ ຈຳນວນ 200,000 ກີບເນາະ. ໂດຍ. ຊ່ອຍກັນພີ່ນ້ອງເອີຍ ຂອບໃຈ ອ້າຍຫຼາຍໆເດີ. ໂດຍ ໂດຍ. ເອົາແຫຼະເນາະ ເກັບໄວ້ເນາະ. ໄປພີ່ນ້ອງເອີຍ ບຸນນຳຄ້ຳຊູທາງນ້ອງເພິ່ນໃຫ້ຫາຍໄວໆເນາະ. ທາງບໍ່ຊຽງກໍຊິໄດ້ລົງໄປ ຂຶ້ນໄປພຸ້ນແຫຼະ ເຮັດວຽກເຮັດງານອີກຄືເກົ່າ. ຖ້າວ່າມີຫຍັງເພີ່ມເຕີມ ຖ້າວ່າມີຂ່າວດີຈັ່ງໃດກໍດຽວຊິມາ ລົງມາຫາທາງນ້ອງເພິ່ນອີກເນາະ ພີ່ນ້ອງເນາະ. ຖ້າວ່າຈັ່ງໃດກໍ ເອົາ ສູ້ໆເດີນ້ອງເດີ. ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ເບິ່ງຄົນເຈັບຄົນປ່ວຍນີ້ແຫຼະ ເຮັດແນວໃດຊະພີ່ນ້ອງ ເວລາເຈັບເວລາປ່ວຍ ເຮົາເຫັນກໍເຮົາກໍຊ່ອຍກັນ ດູແລກັນຫັ້ນແຫຼະເນາະ. ອ້າຍກັບກ່ອນເດີຫຼ້າເດີ. ໂດຍ. ໂດຍ ໂດຍ ເອົາ ສູ້ໆເນາະ. ໂອເຄພີ່ນ້ອງເອີຍ ໂອ້ຍເນາະ ຮ້ອນແຮງດອກ ເຈັບປວດເນາະ ບວກກັບອາກາດມັນຍັງຮ້ອນອີກບາດນີ້ ໂອ້ຍ. ນີ້ພີ່ນ້ອງເອີຍ ໂຊນິ້ວງ່າຍແດ່ ເຮັດໄດ້ບໍ່? ໂອເຄ ໜຶ່ງ ສອງ ໂອເຄ ໂອເຄເນາະ. ມີຫຍັງເພີ່ມເຕີມຈັ່ງໃດ ດຽວອ້າຍຊິແຊັດຫາກໍໄດ້ເດີ. ເອົາ ກັບກ່ອນເດີເດີ. ກັບທາງແມ່ນຳເນາະ. ໂດຍ ໂດຍ ເອົາ ຢູ່ດີມີແຮງເດີ. ໂດຍ ໂດຍ ເອົາ ໄປພີ່ນ້ອງເນາະ ອອກຂ້າງນອກກ່ອນ. ບອອກມາຂ້າງນອກກ່ອນພີ່ນ້ອງເນາະ. ພໍຮ້ອນອີ່ຫຼີພີ່ນ້ອງເອີຍ ພັດລົມບໍ່ມີເນາະພີ່ນ້ອງເນາະ. ແລ້ວກໍກັບອັນນີ້ແຫຼະພີ່ນ້ອງເນາະ ອາກາດມັນກໍຮ້ອນແດ່ ມື້ນີ້ກໍຟ້າຝົນຄົງຊິຕົກບໍ່ຈັກພີ່ນ້ອງເອີຍເນາະ. ເອົາກະເນາະ ທາງບໍ່ຊຽງກະຊ່ວຍເຫຼືອເບື້ອງຕົ້ນທາງນ້ອງເພິ່ນເນາະພີ່ນ້ອງເນາະ ພໍໄດ້ຊ່ອຍກັນໄປແຫຼະພີ່ນ້ອງເອີຍ ຊ່ອຍຕາມກຳລັງສັດທາເນາະ. ກະຫັ້ນແຫຼະເນາະ ຂຶ້ນນຳພີ່ນຳນ້ອງທາງຜູ້ໃຫຍ່ FC ເຮົາທີ່ຕິດຕາມທີ່ເບິ່ງໃນຄລິບໃນຕອນນີ້ເດີພີ່ນ້ອງເດີເນາະ. ທາງນ້ອງເພິ່ນກະເຈັບປວດທໍລະມານແຮງ ແລ້ວກະຄ່າໃຊ້ຈ່າຍນີ້ກະເບິດໄປແລ້ວ 10 ລ້ານ ແຕ່ວ່າຄ່າຜ່າຕັດນີ້ 6 ລ້ານຈ່າຍໄປແລ້ວເນາະພີ່ນ້ອງເນາະ. ລາວຢືມເງິນທາງເອື້ອຍແທ້ໆນີ້ 5 ລ້ານກີບ ແລ້ວກໍທາງເອື້ອຍໃຫຍ່ ເອື້ອຍລູກພີ່ລູກນ້ອງອີກ 5 ລ້ານກີບ ເປັນ 10 ລ້ານເນາະ. ແລ້ວກໍບໍ່ຮູ້ວ່າຈັກຊິໄດ້ນອນອີກຈັກມື້ເທົ່າໃດນະພີ່ນ້ອງ ວ່າຂຶ້ນຢູ່ກັບແຜ ຢູ່ກັບຮ່າງກາຍທາງນ້ອງເພິ່ນອີກເນາະພີ່ນ້ອງເນາະ. ໄປເນາະ ກະຫັ້ນແຫຼະເນາະ ຊິໄດ້ລ່ຳລາອີກຄືເກົ່າຄືເດີມເດີ ບາດນີ້ພີ່ນ້ອງເນາະ. ພຸ້ນລະ ຖ້າວ່າມີຂ່າວດີເພີ່ມເຕີມຈັ່ງໃດ ຈັ່ງລົງມາຢ້ຽມມາຢາມທາງນ້ອງເພິ່ນເນາະ. ຖ້າວ່າບໍ່ມີກໍມີແຕ່ວ່າເຮົາກໍພຸ້ນລະ ຕິດຕາມເບິ່ງວຽກງານຕໍ່ໄປ ຈັ່ງໃດກໍຊິອັບເດດໃຫ້ທາງພີ່ນ້ອງ FC ເຮົາໄດ້ຮັບຮູ້ຕາມຂັ້ນຕອນຫັ້ນແຫຼະພີ່ນ້ອງເນາະ. ໂດຍ ແລ້ວເນາະ ລາພີ່ລານ້ອງໄປກ່ອນ ຝາກແດ່ເດີພີ່ນ້ອງເດີເນາະ. ນ້ອງອອຍເນາະພີ່ນ້ອງເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີພີ່ນ້ອງເນາະ. ຮ້ອນແຮງພີ່ນ້ອງເອີຍ ປາດໂທ້ ໂຫດອີ່ຫຼີນີ້.